ນໄຂ່ກ່ອນເລີຍເນາະ. ໂອ້ ແຊບ. ອອກຫອມໆເລີຍ. ອັນນີ້ແມ່ນເຮົາມາເລີ່ມເຮັດກະເພາະປາກັນເລີຍເນາະ. ອັນນີ້ແມ່ນຂັ້ນຕອນການກະກຽມເນາະ. ອັນນີ້ແມ່ນກຳລັງຊອຍຢູ່ເນາະ. ອັນນີ້ແມ່ນຂັ້ນເບສິກ ເບສິກ. ອັນນີ້ແມ່ນຂີງ ອັນນີ້ແມ່ນແມ່ ເປັນພາດເນີເພິ່ນ. ໂອ້ຍ ອະທິບາຍ. ມື້ນີ້ມີເມນູພິເສດມາແນະນຳ ອັນນີ້ແມ່ນກະເພາະປາເນາະ ກະເພາະປາ. ອັນນີ້ແມ່ນໄຂ່ນົກກະທາ. ອັນນີ້ແມ່ນຂັ້ນຕອນການກະກຽມເນາະ. ແລ້ວກະອັນນີ້ແມ່ນຂີງ ແມ່ນກຳລັງກຽມເນາະ. ແລ້ວກະກະທຽມເນາະ ໂຕນີ້ເນາະ. ແລ້ວຕໍ່ມາໂຕນີ້ແມ່ນເຫັດຫອມ ເຫັດຫອມແມ່ນເຮົາກຳລັງເລີ່ມຊອຍຢູ່ນະຕອນນີ້ຫັ້ນເນາະ. ສອງ ສາມບ່ວງ ບ່ວງສາລີ ຕິດໄຂ່ ໃສ່ອິ້ວດຳ ປະສົມໃຫ້ມັນມີສີສັນ. ທຳມະດາໃສ່ນ້ຳມັນຫອຍ ບໍ່ຕ້ອງໃສ່ນ້ຳຕານ. ໃສ່ນ້ຳມັນຫອຍກໍໄດ້ ເຮົາກິນໄດ້ແລ້ວ. ມັນບໍ່ໄດ້ຊື້ເບິດແຫຼະ. ອັນນີ້ຕ້ອງໃສ່ໝໍ້ ເກືອ ນ້ຳຕານ. ມາກິນເນາະ ຫຼັງຈາກທີ່ວ່າຈຽວກະທຽມໄປແລ້ວເນາະ ກະທຽມ ເອົານ້ຳຊຸບໃສ່ ຈຽວກະທຽມໄປແລ້ວເນາະ ໃສ່ເນີຍ ໃສ່ກະທຽມເນາະ ແລ້ວນ້ຳຊຸບ. ຫຼັງຈາກນັ້ນເຮົາກໍມາຕົ້ມກະເພາະປາ ເຫັດຫອມເນາະ. ຂັ້ນຕອນນີ້ແມ່ນເຮົາກຳລັງຈະຜັດຢູ່ ມັນມີຄົນຢູ່. ອ້າວ ເປັນຕາແຊບເນາະ. ມັນຊິກຳໄວ້ ຊິຕົ້ມ ຕົ້ມດີກວ່າ ເຂົ້າຕົ້ມຜັກ ໃສ່ມັນມ່ວງກັບໃສ່ເຜືອກ. ຄົນມາຫຼາຍໂພດ. ສຳເລັດແລ້ວ ຈະມາເປັນປະມານນີ້. ໄດ້ເມຍບໍ່? ໄດ້. ບໍ່. ແກງກະເພາະປາ ຕອນຫຼາຍມາກເລີຍ. ຖ້ວຍທີສອງແມ່ນບໍ່? ຮະ? ຖ້ວຍທີສອງ ແມ່ນ. ແຊບໆ ຜົວກັບເມຍ. ໄປ ຊິຊອຍອີກກໍ ໄປ. ພໍບໍ່? ໄປ. ແກງກະເພາະປາ ໄປລ້າງມັນກ່ອນ ນີ້ກ່ອນ ຕຳບັກຫຸ່ງ. ກິນແກງກະເພາະປາ ຍົກໃຫ້ເບິ່ງແດ່. ຮ້ອນໆເລີຍ ສີມື ແຊບ ມີໄຂ່ບັກຫຼາຍໆ. ມື້ນີ້ຖືວ່າເປັນການເຮັດສູດແກງກະເພາະປາ ສູດພິເສດ ສູດພິເສດ. ເອົາ ກິນເບິ່ງຊິແຊບປານໃດ. ຕຳບັກຫຸ່ງ ໄອ້ຕູ້ຕຳ. ກິນໄຂ່ກ່ອນເລີຍເນາະ. ໂອ້ ແຊບ. ອອກຫອມໆເລີຍ. ແຊບ. ຮ້ອນ ອອກຄືອັນສະໝຸນໄພນຳ ເນາະ ມັນມີກິ່ນເດ້. ຫອມໆ ອາຫານສຸຂະພາບ. ກະເພາະປາ ກະເພາະປາ ອັນນີ້ມັນກະເພາະປາ. ແຊບໆໆ ເອົາເດີ ກິນເຂົ້າກັນບັດນີ້ນະ.